ສະບາຍດີ ຍາດຕິພີ່ນ້ອງ ສະຫວັນນະເຂດ ໜອງບົວທ່າເດີ. ໄລສົດ ໄລສົດ ຢູ່ພີ້ອາກາດເຢັນສະບາຍ. ໂອ້ ເປັນຈັ່ງໃດບຸນທາດຫຼວງ? Harvest ທາດຫຼວງ Stupa Festival ຢູ່ພີ້ສະບາຍສະບາຍ. ໂອ້ ສະດວກສະບາຍ ບໍ່ມີລົດຕິດເດີ ຢູ່ທາງພີ້. No traffic jams, no traffic light. ສະບາຍສະບາຍ. ຮະ? ເຂົາເຮັດຫຍັງ? ເດີນບຸນບໍ່? ໜອງບົວທ່າເດີພີ່ນ້ອງ ໜອງບົວທ່າ ໜອງບົວທ່າ. ເອົ້າ ເຮົາຂີ່ລົດໄປບໍ່ ຫຼືຍ່າງໄປ? ຍ່າງໄປ ໄປ ຍ່າງໄປ. ໄກເຕີບເດ້. ບໍ່ ນັ້ນດຽວນີ້ນະ. ເອົາລົດໄປ ລົດໄປຈອດຢູ່ພຸ້ນບໍ່? ແລ້ວຍ່າງມາວ່າຊັ້ນ. ໄປ. ກຳລັງຊິຂີ່ລົດ. ອໍ ກຳລັງຊິໄລສົດ. ເອົາແວ່ນລົງເດີ. ແວ່ນລົງ ແວ່ນລົງ. ໄລສົດເດີ. ໂອ້ ມາໜອງບົວທ່າເດີ ໜອງບົວທ່າ. ກຳລັງຊິໄປແຫ່ກະຖິນ. ເປັນຈັ່ງໃດບຸນທາດຫຼວງພີ່ນ້ອງ? ລົດຕິດຫຼາຍບໍ່? ຖືວ່າໜອງບົວທ່າເປັນບ້ານພັດທະນາຫຼາຍ ມີທາງຄອນກຣີດທົ່ວທຸກມຸມ ມີຮ້ານກາເຟ ມີໂລໂກ້ ມີຂົນສົ່ງ. ໃຊ້ແຕ່ເງິນບາດເດ້ພີ່ນະ. ໄປຝັ່ງໄທຫວາ? ເມືອງໄທຢູ່ໃກ້ບໍ່? ສົງໄສຄົນໄທມາທ່ຽວຫຼາຍແລ້ວ ເພິ່ນເງິນບາດ. ແຄມທາງ. ນີ້ພວກ ອ້າຍອາຣິກ from Dallas, Texas, US. ຂໍສະແດງຄວາມຍິນດີເດີ ພີ່ນ້ອງຊາວອາເມລິກາທີ່ໄດ້ປະທານາທິບໍດີໃໝ່. I'm happy to US people, they got the new president, especially Donald Trump. He was elected president US 45 ເນາະ ແມ່ນບໍ່? 47. 47 47 47. 79 years. ຖືວ່າພີ່ນ້ອງຢູ່ອາເມລິກາ ກັບມື້ນີ້ກໍມາແຫ່ບຸນ. ອັນນີ້ກໍຄືວັດໜອງບົວທ່າ ເຂົ້າປະຕູໃຫຍ່ ງາມໆ ໜອງບົວທ່າ ເພິ່ນກຳລັງໂຄສະນາ. ໂອ້ ວັດນີ້ງາມຫຼາຍ ສິມກໍງາມ ສິມກັບສິລະປະປະສົມປະສານລະຫວ່າງສະຫວັນນະເຂດ ແລະ ຝຣັ່ງເສດ. ອັນນີ້ກໍເຮົາຈະເບິ່ງສິມ ເຮົາຈະເບິ່ງສິມ. ເຮົາວ່າຈອດຢູ່ຂ້າງນີ້ດີກວ່າ. ໄດ້ແລ້ວ ມັນກວ້າງອີກ ມັນອ້ວຍ. ໄດ້ຢູ່ບໍ່? ເຂົ້າໄດ້ບໍ່? ບໍ່ໄດ້ ປະຕູມັນກວ້າງ ນ້ອຍກວ່າ. ເຂົ້າທາງປະຕູຫັ້ນເນາະ. ເຂົາຊິແຫ່ເດ້ ແຕ່ສິ 9 ໂມງພຸ້ນແຫຼະ ຄືຊິແມ່ນຖືເລີກຖືງາມ. ຖືງາມ ຖືເລີກຖືງາມດີວ່າ ເກົ້າ ເລີກງາມຍາມດີ ຫຼືວ່າເຮົາຈອດໄວ້ແມ່ນບໍ່ ທາງຂ້າງ ອອກສະບາຍ. ນີ້ ໄປສະຫວັນນະເຂດ ເຕັງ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  ລຳຊິງ ມຶງຈະລີບລອດໄປເຖິງໄຫນ? ໃຈເຢັນ ໃຈເຢັນພວກ ໃຈເຢັນ. ລຳຊິງເລີຍໄດ໋ເນາະ. ໂອ້ ວັດ ສາວຜົມຫອມໄດ້ຊື່ນັກຮ້ອງ ສາວຜົມຫອມ ນີ້ບໍ່? ເປີດເທົ່ານີ້ບໍ່? ໄດ້ເລີຍ. ເອົາອອກງ່າຍໆເລີຍ. ຖອຍກົ້ນເຂົ້ານີ້ນະ. ມາພະລືສີແລ້ວນີ້. ຮະ? ມາພະລືສີຕົ້ນໂພນີ້. ຮະ? ໂອເຄ ລົງກ່ອນ. ຕູ້ແມ່ ລົງກ່ອນກໍໄດ້. ໂອ້ ລຳຊິງ. ໂອ້ ສະໄຕລ໌ສະຫວັນນີ້ ສະຫວັນສະໄຕລ໌. ເອົາ ອັນນີ້ມາເບິ່ງວັດໜອງບົວທ່າ ງາມຫຼາຍ. ນີ້ກໍມີກຸຕິໄມ້ ກຸຕິໄມ້. ໂອ້ ໝໍລຳນີ້ມ່ວນຫຼາຍເວີຍ. ນີ້ກໍມີກຸຕິໄມ້ ມີສິມ. ພັດທະສິມມາ. ໂອ້ ງາມຫຼາຍ ພັດທະສິມມາ ພັດທະສິມມາ. ໂອ້ ມີສອງອັນ. ໂອ້ ພັດທະສິມມາ ສິລະປະປະຍຸກ. ພະຍາຄຸດນາກ ພັດທະສິມ. ໂອ້ ງາມໆ ສິລະປະ ເຄິ່ງຝຣັ່ງເສດ ເຄິ່ງສະຫວັນນະເຂດ ສິລະປະປະຍຸກ. ໂອ້ ມີພະພຸດທະຮູບສິມເກົ່າ. ໂອ້ ງາມໆໆໆໆ. ໂອ້ ລາຍສິລະປະເກົ່ານີ້. ອໍ ເຕີ ໂອ້ ເຮົາຈະເຫັນວ່າສິລະປະເຄິ່ງສະຕະວັດ ເປັນສິລະປະທີ່ປະຍຸກ ຫີນສິລາແລງ. ໂອ້ ນີ້ມັນຈະເບິ່ງ ມີເບິ່ງສີຖານພະ. ໂອ້ ຖືວ່າງາມ. ສິລະປະພັດທະສິມມາ ແລະ ພະພຸດທະຮູບນີ້ ສິລະປະເຄິ່ງສະຕະວັດ. ຢູ່ທາງຂ້າງຈະມີບ່ອນອ້ອມກົມມະລຽນ ຖືວ່າເປັນສິມຊ່ວງສະໄໝຝຣັ່ງເສດມາ. ເຮົາຈະເບິ່ງລິງລາຍ ລາຍນ້ຳ. ເອີ ງາມໆໆໆ ສິມ. ໂອ້ ງາມຫຼາຍ. ຮູ້ສຶກວ່າສິມໜອງບົວທ່ານີ້ເປັນສິມເຄິ່ງສະຕະວັດ. ງາມ. ພະພຸດທະຮູບດ້ວຍຫີນສິລາ ອັນຫີນໂບງ ໂບກສິງໂບງ ເຄິ່ງ ພັດທະສິມມາຈະເປັນພັດທະສິມມາທີ່ວ່າເຄິ່ງສະໄໝຝຣັ່ງ ເຄິ່ງລາວ ປະສົມປະສານ. ອັນນີ້ຄ້າຍໆກັບອັນນັ້ນ ສ້າງສະໄໝຝຣັ່ງເສດ. ໜອງບົວທ່າເດີນີ້ເດີ. ໂອ້ ເອົາ ຕົນຍາດໂຍມເປັນຈັ່ງໃດ ຢູ່ວຽງຈັນຕັກບາດແລ້ວລະບໍ່? ຕັກບາດແລ້ວລະບໍ່ ຢູ່ວຽງຈັນ? ພະອາຈານໄດ້ມາຮ່ວມບຸນກະຖິນມື້ສຸດທ້າຍຂອງບຸນກະຖິນ ປະຈຳປີພະພຸດທະສັງກາດ 2567 ທີ່ໜອງບົວທ່າ ແຂວງສະຫວັນນະເຂດ. ປີນີ້ບໍ່ໄດ້ຮ່ວມຕັກບາດຢູ່ບຸນພະທາດຫຼວງ ມາ ຖວາຍກະຖິນຮ່ວມກັບເຈົ້າພາບເຈົ້າສັດທາ ແລ້ວກໍມາເບິ່ງພັດຕະສີມານີ້ ເຄິ່ງສະຕະວັດ ລະຫວ່າງສະໄໝຝຣັ່ງເສດ ແລະ ສະໄໝເຄື່ອງສິລະປະພາກກາງ. ເຄື່ອງສິລະປະພາກກາງນີ້ຈະມີຫຼັງຄາສອງຊັ້ນ. ສ່ວນຫຼາຍພັດຕະສີມາຢູ່ແຖວສະຫວັນນະເຂດຈະມີຫຼັງຄາສອງຊັ້ນ ຈະບໍ່ມີສາມຊັ້ນ. ເຮົາຈະເບິ່ງ ແລະ ເຮົາຈະເບິ່ງວ່າສິລະປະເຄື່ອງຝຣັ່ງເສດ ແລະ ກໍເຄື່ອງສະຫຍາມ ເພາະວ່າເຮົາຈະບໍ່ເຫັນຍອດຊໍຟ້າ ຈະບໍ່ມີຍອດຊໍຟ້າ ຍອດຊໍຟ້າ ຈະບໍ່ມີຍອດຊໍຟ້າ. ພັດຕະສີມານີ້ຖືວ່າເກົ່າແກ່ພໍສົມຄວນ ຖືວ່າເກົ່າແກ່ພໍສົມຄວນນີ້. ຖືວ່າບ້ານໜອງບົວທ່າເປັນບ້ານພັດທະນາຫຼາຍ ທາງຄອນກຣີດມີທຸກເສັ້ນນີ້. ໂອ້ ອັນນີ້ກໍຖືວ່າດີກວ່າວຽງເດ້ ດີກວ່າວຽງຈັນ. ແລ້ວກໍມີກາເຟ ມີກາເຟຍົກລໍ້. ອໍ ເຮີ້ຍ ອໍ ອັນນີ້ສະບາຍ ສະບາຍເດ້ ມານີ້ບໍ່ມີລົດຕິດ. ໂອ້ ອາກາດກໍດີ ອາກາດກໍດີເດ້ມານີ້. ອ່ານ ເຫັນບໍ່? ອັນນີ້ແມ່ນອ້າຍອາເລັກ ອາກຳມວນ. ຮະ? ຮອຍພະບາດ ມີກຸຕິໄມ້. ມີຄ້ອງໃຫຍ່. ຕີແຮງ. ມີຮອຍພະບາດ. ຮອຍພະບາດ. ສິລະປະ ສິລະປະເຄິ່ງສະຕະວັດ ລະຫວ່າງສະໄໝຝຣັ່ງເສດ ແລະ ອັນປະສົມປະສານກັບສິລະປະ ທັງສິລະປະແບບສະຫວັນນະເຂດ ພາກໃຕ້. ໂອ້ ສາລາເພິ່ນກໍໃຫຍ່ເດ້. ໂອ້ ງາມແທ້. ເພິ່ນຕ້ອນຮັບບຸນກະຖິນເດ້ນີ້ ຄູບາອາຈານຕ້ອນຮັບບຸນກະຖິນ. ອໍ ພະພຸດທະຮູບຢູ່ໃນສາລາກໍງາມ. ສາລາເພິ່ນກໍຫຼັງບັກໃຫຍ່ໆເດ້. ໂອ້ ນີ້ ຢືມມາແຕ່ໃສຕັງນີ້ໄປໜ້ອຍ? ເພິ່ນຖວາຍໃຫ້ເລີຍ. ໂອ້ຍ ຈະແມ່ນງາມ. ອັນຮູບປັ້ນໃຜນີ້ເອີຍ? ຫຼວງປູ່ທວດ. ສາລາເພິ່ນກໍໃຫຍ່ ແລະ ກວ້າງຂວາງດີ ໜອງບົວທ່ານີ້. ໂອ້ ອັນນີ້ບັກໃຫຍ່ໆນີ້ ປາດໂທ້ ສາລາກວ້າງຈັກແມັດນີ້? ໂອ້ ງາມ ງາມ. ສາລາເພິ່ນກໍກວ້າງໜຶ່ງ. ໂອ້ ນີ້ຄືໜອງບົວທ່າໄດ໋ນີ້. ລົດບໍ່ຕິດ ອາກາດດີ. ລົດບໍ່ຕິດຄືວຽງຈັນ ສຽງເພງກໍມ່ວນອີກ. ໂອ້ ໄກບໍ່? ແກ້ງກົງພະນັງໄກບໍ່? ໄກເຕີບ. ຈັກກິໂລ? ປະມານຫຼັກປາຍ. ຮະ? ກິໂລປາຍ. ຫຼັກປາຍ. ໂອ້ຍ ຊິໄດ້ໄປ ໄປ ໄປ. ພະອາຈານລຳເງິນວ່າໄປເບິ່ງແກ້ງກົງພະນັງ ດຽວນີ້ເຫັນດີບໍ່? ວັດນີ້ສ້າງຈັກປີລະ ວັດນີ້ນີ້? ຮະ? ວັດນີ້ສ້າງຈັກປີລະ? ວັດນີ້? ບໍ່ເຂົ້າໃຈເດີ ມັນກໍຊິເປັນ ນີ້ສິມນີ້ເດ້ ຍຸກຝຣັ່ງແມ່ນບໍ່? ສະໄໝຝຣັ່ງເສດແມ່ນບໍ່? ສິມນີ້ ແຕ່ສະໄໝພຸ້ນນະ. ອໍ ຍາທ່ານຫຍັງເປັນແຕ່ກ່ອນ? ດົງໂພທ່າມີຍາທ່ານຫຍັງດັງໆ? ຄັນເວົ້າໃນຕາມວັດນີ້ແຕ່ຂະນ້ອຍບໍ່ທັນເກີດ. ບໍ່ ຊິຖາມວ່າມີຍາທ່ານຫຍັງດັງຢູ່ໃນວັດນີ້? ຮະ? ຍາທ່ານຫຍັງ? ຍາທ່ານອົງໃຫຍ່ໆ ກໍມີຫຼາຍ. ຮະ? ທີ່ມາຢູ່ໃນນີ້ກໍມີຫຼາຍອົງ ເພິ່ນປະລິນິບພານໄປນຳແດ່. ອໍ ເບື້ອງຕົ້ນທຳອິດກໍແມ່ນຍາທ່ານຄຳ. ອໍ ຕິດຕໍ່ມາທ່ານຄຳແມ່ນຍາທ່ານປ້ອງ. ຍາທ່ານປ້ອງ. ໂອ້ ຍາທ່ານປ້ອງເຄີຍມາຫວາ? ຍາທ່ານປ້ອງ. ແມ່ນໆ. ຍາທ່ານປ້ອງຢູ່ວຽງຈັນນະຫວາ? ຍາທ່ານ ຊິແມ່ນຢູ່ຈັ່ງໃດແຫຼະ. ອໍ ອອກຈາກຍາທ່ານປ້ອງແລ້ວກໍແມ່ນຍາທ່ານສວຍ ຍາທ່ານສວຍ ຍາທ່ານຄຳ ຍາທ່ານຄຳ ຍາທ່ານສີ ຍາທ່ານສີ ຍາທ່ານສີຢູ່ວັດອັນນັ້ນລະຫວາ? ໂອ້ ເພິ່ນເສຍຊີວິດຢູ່ນີ້ຫວາ? ຢູ່ບ້ານນີ້ນີ້ຫວາ? ຍາທ່ານສີຍັງຢູ່ນີ້ບໍ່? ເພິ່ນຢູ່ກຸດບໍ່ຕິ ຍາທ່ານສີ? ອໍ ຍາທ່ານສີຫວາ? ໂອ້ ກຸດຢູ່ລຸ່ມພຸ້ນຫວາ? ໂອ້ ຍາທ່ານອາດແມ່ນບໍ່? ມາຢູ່ນີ້ແມ່ນບໍ່? ອໍ ອ້າວ ເອົາຕົວນີ້ໂຍມ ອັນນີ້ຖາມຊີວະປະຫວັດ ຄືວ່າໜອງໂພທ່ານີ້ມີປະຫວັດທີ່ຍາວນານ ເປັນວ່າເປັນຕາສະ ມີແຕ່ຍາທ່ານ ສ່ວນຫຼາຍມີແຕ່ຍາທ່ານ. ໄປ ອັນນີ້ໄປ ໄປແຫ່ ໄປ. ໄປ ດີ ດີ ໄປ ຍ່າງໄປພໍດີ. ຮະ? ຍ່າງໄປ ຮະ? ຮະ? ຂີ່ລົດໄປບໍ່? ໄປ. ໜອງໂພທ່າແປວ່າເປັນບ້ານທີ່ພັດທະນາ. ເຮົາຈະເບິ່ງວັດວາອາຮາມ ມີທັງສາລານຳ ແລ້ວກໍມີທັງກຸຕິໄມ້ງາມໆ ອາກາດກໍດີ. ໂອ້ ອາກາດດີ.